ເຕີເທນເມັນ. ອ້າວ ບາດນີ້ມ່ວນກັນແລ້ວພີ່ນ້ອງໄທລາວເຮົາ ມາມ່ວນນຳກັນເດີ ຄົນອີສານບ້ານເຮົາຮັກແພງກັນໄວ້. ເອົາ ຕັ້ງຂະບວນນາງລຳບາດນີ້ ຜູ້ເຖົ້າຜູ້ໂອຜູ້ມັກມ່ວນກໍມາເຕັ້ນນຳລູກນຳຫຼານເດີ. ຂະບວນກອງຍາວມາຕັ້ງພ້ອມແລ້ວ. ເອົາ ພາກັນມ່ວນເດີ. ສາທຸເດີ ສຸຂີສະຖາພອນ ອຸບາສົກ ອຸບາສິກາ ລູກເລັກຫຼານນ້ອຍ. ມື້ນີ້ຜູ້ທີ່ມີຈິດເປັນໄຊ ຜູ້ທີ່ມີໃຈເປັນສັດທາ ໄດ້ມາຮ່ວມອຸປະໂມທະນາຕໍ່ຍອດສ້າງໜັງສື ຄຳສອນພະພຸດທະເຈົ້າ ມາປັ້ນ ມາຊົມ ມາອ່ານຄຳສອນພະພຸດທະເຈົ້ານຳກັນເດີ. ພະພຸດທະເຈົ້າບອກວ່າ ຜູ້ມີປັນຍາໃຫ້ອາຍຸຍ່ອມໄດ້ອາຍຸ, ໃຫ້ກຳລັງຍ່ອມໄດ້ກຳລັງ, ໃຫ້ວັນນະຍ່ອມໄດ້ວັນນະ, ໃຫ້ປະຕິພານຍ່ອມໄດ້ປະຕິພານ, ໃຫ້ສຸກຍ່ອມໄດ້ສຸກ. ຄັນໃຫ້ອາຍຸ, ກຳລັງ, ວັນນະ, ສຸຂະ ແລະ ປະຕິພານແລ້ວ ຈະໄປເກີດໃນທີ່ໃດໆ ຍ່ອມເປັນຜູ້ມີອາຍຸຍືນ ມີຍົດໃນທີ່ນັ້ນໆ ດັ່ງນີ້ແລ. ສາທຸເດີ. ສາທຸເດີ. ອອກຕົນຍາດໂຍມພາຍໃນ ແລະ ຕ່າງປະເທດ ໄດ້ມາຮ່ວມອຸປະໂມທະນາຕໍ່ຍອດຕໍ່ບຸນຕໍ່ກຸສົນໃນວັນນີ້ ສຸຂີສະຖາພອນເນາະ ອອກຕົນຍາດໂຍມ. ທີ່ພະພຸດທະເຈົ້າບອກວ່າ ຜູ້ໃຫ້ໂພຊະນະຊື່ວ່າໃຫ້ອາຍຸ, ວັນນະ, ສຸຂະ, ພະລະ ແລະ ໃຫ້ປະຕິພານ. ໂອ້ ຄຸນແມ່ ຄຸນແມ່ ຕໍ່ຍອດຊື່ຈັ່ງໃດນໍ ແມ່ເນາະ? ແມ່ອຸໄດໄດ້ຮ່ວມອຸປະໂມທະນາເປັນຈຳນວນປັດໄຈ 500,000 ກີບ. ສາທຸ ບຸນຄ້ຳນຳສູ່ ມີດວງຕາເຫັນທຳ ນຳຕົວເອງອອກຈາກວັດຕະສົງສານເດີແມ່ເດີ. ສາທຸເດີ. ພະພຸດທະເຈົ້າບອກວ່າ ພິກຂຸທັງຫຼາຍ ຜູ້ໃຫ້ໂພຊະນະຊື່ວ່າຍ່ອມໃຫ້ຖານະສີ່ຢ່າງແກ່ປະຕິຄາຫົກ. ສີ່ຢ່າງເປັນແນວໃດ? ຄືໃຫ້ອາຍຸ, ໃຫ້ວັນນະ, ໃຫ້ສຸຂະ ແລະ ໃຫ້ພະລະ. ຄັນໃຫ້ອາຍຸແລ້ວ ຍ່ອມເປັນຜູ້ມີສ່ວນແຫ່ງອາຍຸ ອັນເປັນທິບ ຫຼື ເປັນຂອງມະນຸດຊັ້ນໃດ. ຄຸນແມ່ຄຸນພໍ່ ອ້າຍເອື້ອຍນ້ອງ ພີ່ນ້ອງປ້ອງປາຍ. ສາທຸເນີ ຂໍເຊີນຊວນພວກພີ່ນ້ອງຜູ້ຖືສາສະໜາພຸດ ບໍລິສຸດໃຈກາຍ ຜ່ອງໃສດ້ວຍໃຈກວ້າງ ໂຍມທັງປວງໄດ້ຍິນແລ້ວ ເຊີນມາທຳຕານຕໍ່ ເຊີນມາພັງ ເຊີນມາສ້າງເຮືອນຫໍທິບວິມານຜາສາດຊັ້ນສະຫວັນໄວ້ບັດຫາຕາຍສັນໃດ. ໂຍມເອີຍ ສັດໃນໂລກທຸກຂຸມກາຍ ກາຍເກີດແກ່ເຈັບຕາຍເດີໂຍມເອີຍ ມອດສະຫຼາຍເບັນຈະຂັນ ດ່ວນພະລັນເຫຼວຮ້ອນ ຈະຕ້ອງຈອນໄປເຂົ້າ ເຊີນແຕ່ກ່ອນຟ້ອນ ຈົນເປັນຝຸ່ນ ມີແຕ່ບຸນເທົ່ານັ້ນ ຊິນຳຄຸ້ມດອກລຳແລ. ໂຍມເອີຍ ເຊີນແວ່ມາທີ່ນີ້ ເອົາບຸນເຕີມເສີມພະລັງເດີໂຍມເດີ ຝັງເງິນທານລົງໃນສາສະໜາເອົາໄວ້ ຄອຍກິນໄປທານໄປ ຕາມສັດທາລາຍໜ້ອຍ ຄອຍເປັນບຸນຊິໜູນສົ່ງ ຈຸດປະສົງທຸກສິ່ງສິ້ນໃຈເຈົ້າປາດຖະໜາ. ສາທຸເນີ ພະພຸດທະເຈົ້າບອກວ່າ ຍ່ອມເປັນຜູ້ມີສ່ວນແຫ່ງອາຍຸອັນເປັນທິບ ຫຼື ເປັນຂອງມະນຸດສັນໃດ ຍາດໂຍມ. ຄັນໃຫ້ວັນນະແລ້ວ ຍ່ອມເປັນຜູ້ມີສ່ວນແຫ່ງວັນນະອັນເປັນທິບ ຫຼື ເປັນຂອງມະນຸດ. ຄັນໃຫ້ສຸກແລ້ວ ຍ່ອມເປັນຜູ້ມີສ່ວນແຫ່ງສຸກອັນເປັນທິບ ຫຼື ເປັນຂອງມະນຸດສັນໃດ ແມ່ເອີຍ. ຄັນໃຫ້ພະລະແລ້ວ ຍ່ອມເປັນຜູ້ມີສ່ວນແຫ່ງພະລະອັນເປັນທິບ ຫຼື ເປັນຂອງມະນຸດສັນໃດ. ພິກຂຸທັງຫຼາຍ, ຜູ້ໃຫ້ໂພຊະນະ ຊື່ວ່າຍ່ອມໃຫ້ຖານະຫາບສີ່ປະການຢ່າງນີ້ແຫຼະ ແກ່ປະຕິຄາຫົກສັນເນີ. ສາທຸເນີ ຂໍອວຍພອນໃຫ້ມະຫາໄຊສິດທິໂຊກ ຂໍໃຫ້ໂຊກລາບລົ້ນໄຫຼເຂົ້າອັ່ງອອກ ຂໍໃຫ້ມີຄວາມສຸກພ້ອມຈະເລີນດີໝົດທຸກຢ່າງ ບຸນກຸສົນທີ່ໄດ້ທານມາໃນຊາດນີ້ ໃຫ້ມາຄ້ຳຊ່ວຍຊູເນທອນ. ສາທຸເນີ ຄາຖາຜະໜວກທ້າຍພະສູດນີ້ ຜູ້ໃດຍ່ອມໃຫ້ໂພຊະນະໂດຍເຄົາລົບ ຕາມການອັນຄວນແກ່ທ່ານຜູ້ສັງລວມບໍລິໂພກໂພຊະນະ ທີ່ຜູ້ອື່ນໃຫ້ເປັນຢູ່ ຜູ້ນັ້ນຊື່ວ່າໃຫ້ຖານະທັງສີ່ຢ່າງ ຄື ອາຍຸ ວັນນະ ສຸຂະ ແລະ ພະລະ. ຜູ້ມີປົກກະຕິໃຫ້ອາຍຸ ວັນນະ ສຸຂະ ພະລະ ຈະເກີດໃນທີ່ໃດໆ ຍ່ອມເປັນຜູ້ມີອາຍຸຍືນ ມີຍົດໃນທີ່ນັ້ນໆ ດັ່ງນີ້. ນີ້ຄືຄຳອະນຸໂມທະນາ ພາສາຊາວບ້ານວ່າ ໃຫ້ພອນ ຈັ່ງຊີ້ນາ. ແທ້ຈິງແລ້ວນີ້ ອອກຕົນຍາດໂຍມໄດ້ໃຫ້ໂພຊະນະ ນີ້ຄືໃຫ້ວັນນະ ຄືໄດ້ອາຍຸ ວັນນະ ສຸຂະ ແລະ ພະລະ ອັນເປັນທິບ ຫຼື ເປັນຂອງມະນຸດເນີ ອອກຕົນຍາດໂຍມ. ສາທຸເດີ ທານພຳພ້ອມ ສິນກໍນ້ອມຈະດັງກັນ ອານິສົງສ່ວນນີ້ນັ້ນ ໃຫ້ເປັນສິ່ງທີ່ພິງຝາກ ໃຫ້ອິນພົມໂຍມຍັກ ຈົ່ງປະຈັກຈິງແຈ້ງ ວ່າໂຍມແມ່ໂຍມພໍ່ໄດ້ປຸນແປງສ້າງ ກາທຳທານບໍລິຈາກ ສາທຸເດີ ໄດ້ຝາກຄວາມດີເປັນແກ່ນຕັ້ງ ຝັງແໜ້ນເປັນແກ່ນສານ ຂໍໃຫ້ໂຍມທຸກໆທ່ານໃຫ້ມີແຕ່ຄວາມສຸກ ອັນຕະລາຍມວນທຸກຢ່າໄດ້ມີຜ່ານພໍ້ເດີໂຍມເດີ. ຜູ້ມີເຂີຍກະໃຫ້ເປັນເຂີຍເຂົ້າ ເປັນເຂີຍຄູນມູນແຕ່ງ ເປັນເຂີຍສ້າງ ເປັນເຂີຍແປງ ໃຫ້ອາໄສເພິ່ງໄດ້ ໂອ້ຍ ມີແທ້ແຕ່ຈະເລີນ. ສາທຸເດີ ຂໍໃຫ້ເພີດເພີນໄປໃນທຳທຸກຄ່ຳແລງຫຼືເຊົ້າ ຢ່າໄດ້ເຄົາຫຼືໄຂ້ຫວັດໄອພະຍາດໃຫຍ່ ຂໍໃຫ້ໜີຈາກໝູ່ເຈົ້າ ໄກຂ້າງໃຫ້ຫ່າງເຫີນ ສຸດທ້າຍຂໍໃຫ້ມີດວງຕາເຫັນທຳ ນຳຕົວເອງອອກຈາກວັດຕະສົງສານເດີ ໃຫ້ມີສັດທາຕໍ່ຄຳສອນພະພຸດທະເຈົ້າ ຄືພຸດທະວະຈະນະນັ້ນແລ້ວ ຕົວແທນຄຳສອນພະພຸດທະເຈົ້າໄດ້ອອກຕົນຍາດໂຍມ. ສາທຸເດີ ອອກຕົນຍາດໂຍມຮູ້ຫຼືຍັງ ບົດປະຕິດຈະສະມຸບາດ ເມື່ອສິ່ງນີ້ມີ ສິ່ງນີ້ຍ່ອມມີ ເພາະຄວາມເກີດຂຶ້ນແຫ່ງສິ່ງນີ້ ສິ່ງນີ້ຈຶ່ງເກີດຂຶ້ນ. ຖ້າວ່າຍັງບໍ່ທັນຮູ້ ໃຫ້ຮູ້ເດີ ອອກຕົນຍາດໂຍມ ທີ່ພະພຸດທະເຈົ້າບອກວ່າ ວັນຄືນລ່ວງໄປ ລ່ວງໄປ ບັດນີ້ພວກເຮົາເຮັດຫຍັງຢູ່ ຮູ້ຫຼືຍັງ ຢູ່ກັບລົມຫາຍໃຈ ຫຼືວ່າບົດປະຕິດຈະສະມຸບາດໃດ ອອກຕົນຍາດໂຍມ ເປັນສິ່ງທີ່ສຳຄັນທີ່ສຸດໃນຊີວິດ. ສາທຸ ສຸກກາຍສະບາຍໃຈ ສຸກໃດທີ່ຖາວອນ ພອນໃດທີ່ປະເສີດ ຈົ່ງບັງເກີດໃຫ້ແກ່ສັດທາອອກຕົນຍາດໂຍມເນີ.